ສະບາຍດີພີ່ນ້ອງ ມື້ນີ້ມາລອງກ້ອງໂກໂປຣໃໝ່ ໂກໂປຣ 12 ແບລັກ ເປັນຄລິບແລກແຫກໝານ ກະບໍ່ເຖິງຂັ້ນວ່າເປັນຂອງໃໝ່ເນາະ ເປັນຂອງມືສອງ ລອງຊື້ມາໃສ່ຖ່າຍຄລິບວລັອກ. ມື້ນີ້ມາເບິ່ງສະຖານະການນ້ຳຂອງເບື້ອງຟາກເມືອງໂພນທອງ. ກະຈະມີຄົນຍ່າງອອກກຳລັງກາຍຫຼາຍຄົນຢູ່ຕອນນີ້. ກະລອງຍ່າງໄປເລື້ອຍໆເນາະ. ນີ້ແມ່ນວິວແຄມຂອງ. ຫາຜູ້ສາວບໍ່? ຟາກນັ້ນກໍຈະເປັນຟາກນະຄອນປາກເຊ. ຈັກໜ່ອຍນີ້ເພິ່ນກໍຊິຕຽມງານບຸນຊ່ວງເຮືອ ວັນທີ 6 ວັນທີ 7 ນີ້. ຍ່າງໄປຕໍ່ຮອດປາກຫ້ວຍເພັກ. ຝົນນີ້ເຊົາໄປຫຼາຍມື້ແລ້ວ ແຕ່ວ່າລະດັບນ້ຳຂອງນີ້ກໍຍັງຂຶ້ນຄືເກົ່າ. ອາດຈະເປັນນຳຝົນທີ່ຕົກມາທາງພາກເໜືອເນາະ ເພາະວ່າພາຍຸເຂົ້າພາກເໜືອຂອງປະເທດລາວ ເຮັດໃຫ້ນ້ຳຂຶ້ນແຮງ. ນີ້ເຮົາຈະໄປຮອດປາກຫ້ວຍເພັກ. ຟາກນັ້ນກໍຕົວເມືອງປາກເຊ ຫຼືວ່ານະຄອນປາກເຊ ຖືວ່າຄຶກຄື້ນເນາະ ຊ່ວງນີ້ເພິ່ນຊິຈັດບຸນຊ່ວງເຮືອ ລະຫວ່າງວັນທີ 6 ກັບວັນທີ 7 ນີ້. ຍ່າງໄປເລື້ອຍໆ ທາງນີ້ກໍຈະເປັນບ້ານເຮືອນປະຊາຊົນ. ແມ່ນ ໄລຟ໌ສົດເລີຍເດ້ເນາະ ຖ່າຍຊື່ໆ ບໍ່ໄດ້ໄລຟ໌ສົດ. ນ້ຳຖືວ່າຂຶ້ນແຮງແລ້ວເນາະ ຍັງອີກປະມານແມັດໜຶ່ງນີ້ກະມີໂອກາດດັນເຂົ້າມາຖ້ວມ. ເຖິງວ່າຊິມີກັນເຈື່ອນ ແຕ່ວ່າມັນກະມີສິດດັນເຂົ້າມາຖ້ວມເຮືອນປະຊາຊົນໄດ້ ສຳລັບຜູ້ໃດທີ່ຢູ່ຕ່ຳ. ນີ້ປາກຫ້ວຍເພັກ ແຕ່ກີ້ຈະເປັນຂົວເຫຼັກເນາະ ຂົວເຫຼັກສະໄໝຝຣັ່ງເສດ ແຕ່ດຽວນີ້ເພິ່ນເຮັດກັນເຈື່ອນ. ຮອດປາກຫ້ວຍເພັກແລ້ວ. ຟາກນັ້ນຈະເປັນນະຄອນປາກເຊ. ຊົມວິວແຄມຂອງຝັ່ງເມືອງໂພນທອງ. ນ້ຳກໍຖືວ່າອັ່ງຫຼາຍເຕີບ ຢ່າງໜ້ອຍໜຶ່ງກໍນີ້ມີໂອກາດຖ້ວມເນາະ ເຮືອນປະຊາຊົນ. ມາຮອດບ່ອນນີ້ເຮົາກໍຊິຍ່າງກັບຄືນ ເພາະວ່າມັນຊິຄ່ຳແລ້ວ ມັນຊິຄ່ຳແລ້ວເນາະ ຍ່າງກັບຄືນ. ຊົມວິວ. ທາງນັ້ນຝົນກໍຊິຕົກ. ໂອ້ຍ ຊິເມືອທັນຢູ່ບໍ່ບັດນີ້? ທາງຝັ່ງນັ້ນກໍຈະເປັນເມືອງຊະນະສົມບູນ. ເສັ້ນທາງນີ້ເພິ່ນເຮັດຍັງບໍ່ທັນແລ້ວເນາະ, ຖ້າແລ້ວນີ້ຄືຊິຄັກ. ແຄມຂອງ ຝັ່ງເມືອງໂພນທອງ. ຊົມວິວຍາມຄ່ຳ ຊົມວິວຍາມຄ່ຳ ແຄມຂອງເມືອງໂພນທອງ. ໂອ້ ມື້ນີ້ຖືວ່າສະພາບອາກາດຖືວ່າ ກຶ່ງຝົນຊິຕົກຫ້ຳ ແລ້ວກໍກຶ່ງມີແສງແດດ. ຊິເມືອທັນບໍ່ບັດນີ້? ໂອ້ ພຸ້ນ ຢູ່ໄກເຕີບເດ້ຄັບ ຢູ່ສົ້ນໂຄ້ງພຸ້ນແຫຼະ ເພື່ອຊິຍ່າງຮອດ ຢ້ານຝົນຕົກຫ້ຳກ່ອນບໍ່ຈັກ. ໂອ້ ຂຶ້ນເປັນຕາຢ້ານຫຼາຍ. ອັນນີ້ກໍຈະເປັນຫ້ອງການ ຫຼື ການ ທຳມະຊາດ. ຟ້າວຍ່າງເມືອກ່ອນ ຢ້ານຄ່ຳກ່ອນ. ແຕ່ວ່າແສງນີ້ງາມອີ່ຫຼີຍາມແລງ. ນ້ຳຂອງນີ້ກໍໄຫຼແຮງເນາະ ໄຫຼເປັນຕາຢ້ານ. ໜ້າຈະຂຶ້ນອີກ ນີ້ ເຫັນບໍ່ຢູ່ນີ້. ຍ່າງເມືອ. ໂອ້ ທຳມະຊາດ. FC ຫຼາຍໆ ຊ່ວງນີ້ ຍ່າງເອົາ ຊົມທຳມະຊາດ ຄ່ອຍຄ່ຳຍາມແລງ. ມື້ນີ້ແສງງາມອີ່ຫຼີ ຍ່າງຫາກະຮອດເຄິ່ງທາງ ຢ້ານຄ່ຳຢູ່ແລ້ວ ຈັ່ງຮອດບ່ອນຢູ່. ມັນຢາກມົວເນາະ ເກາະເນາະ. ຍ່າງໄປເລື້ອຍໆ ແຖວນີ້ຄືຊິບໍ່ມີ FC ຫຼາຍ. ໂອ້ ຢາກມືດແລ້ວເດ້ ແຕ່ວ່າແສງນີ້ ໂອ້ ງາມຫຼາຍ. ຈັ່ງໃດຜູ້ບ່າວ ຫວານຈຽບ ສົນໃຈຕິດຕໍ່ໄດ້ເດີ ເສື້ອແດງນີ້ເດີ. ເປັນຈັ່ງໃດ ມາຊົມວິວມື້ນີ້? ຕາມຫາຮັກແທ້ເດີ. ໂດດລົງນ້ຳເຫັນຢູ່ຮັກແທ້. ນ້ຳກຳລັງແຮງ. ເອົາລົງຕິກຕັອກນຳເດີຈ້າ. ໃຫ້ມັນເບິ່ງຜູ້ບ່າວ. ຈັ່ງໃດຜູ້ບ່າວເບີ 7 ເລນດີ ສີອີສານ. ເລນດີ ແຕ່ກີ້ຢ້ານຂ້ອຍໄດ້ເລນດີ ດຽວນີ້ເຊົາຢ້ານ. ນີ້ໆ ມັນຢາກດັງ ດຽວລາວຊິນອນບໍ່ຫຼັບ. ໂອ້ ຊົມວິວ ຊົມວິວ. ຖ່າຍແດ່ ຖ່າຍແດ່. ໂອ້ຍ ເກືອບເນາະ. ບໍ່ໄດ້ ນ້ຳຍັງໄຫຼ. ທຳມະຊາດຍາມແລງ. ໂອ້ ຢາກໃຫ້ມາເຫັນດ້ວຍຕາຕົວເອງເດ້ເນາະ ຢາກໃຫ້ FC ມາເຫັນພາບດ້ວຍຕາຕົວເອງເບິ່ງ. ສວຍງາມອີ່ຫຼີມື້ນີ້. າງ ກຳລັງຊິຮອດບ່ອນຢູ່ລະ ຍ່າງໄປເລື້ອຍໆ. ເບິ່ງ ຊິລອງແລ່ນເບິ່ງ. ໂອເຄ.